ທັກທາຍສະບາຍດີພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນເນາະ ທັງຜູ້ເກົ່າຜູ້ໃໝ່ ທັງຜູ້ໃກ້ຜູ້ໄກເນາະ. ມື້ນີ້ກໍເດີນທາງໄປເຮັດວຽກເຮັດງານຄືເກົ່າທຸກຄົນ. ຕອນນີ້ກໍເປັນເວລາຢູ່ 6 ໂມງກວ່າໆນີ້ແຫຼະທຸກຄົນ ປະມານ 6 ໂມງ 15 ນາທີເນາະ. ນີ້ແຫຼະ ແຕ່ລະມື້ແຕ່ລະວັນຂ້ອຍກໍຊິມາຖ້າລົດຖ້າລາງຢູ່ນີ້ແຫຼະທຸກຄົນເອີຍ ເພາະວ່າລູກພີ່ເພິ່ນຍັງລໍລູກພີ່ເພິ່ນຢູ່ທຸກຄົນ. ລູກພີ່ເພິ່ນກຳລັງອັນນັ້ນ ເຂົ້າໄປເອົາລົດຢູ່ເນາະ ຢູ່ໃນແຟດຕຳຫຼວດພຸ້ນແຫຼະທຸກຄົນ ບ່ອນທີ່ເຮົາຈອດລົດຈອດລາງໄວ້ນີ້ແຫຼະ. ກໍເບິ່ງທິວທັດທຳມະຊາດໄປຫັ້ນແຫຼະທຸກຄົນເອີຍ. ນີ້ແຫຼະ ແຕ່ລະມື້ຂ້ອຍກໍຊິມາຖ່າຍວິວຖ່າຍທິວທັດຢູ່ໃນນີ້ແຫຼະທຸກຄົນເອີຍ. ພາບທຳມະຊາດສວຍໆງາມໆ ຕອນຍາມມື້ຊອກຍາມເຊົ້າທຸກຄົນເອີຍ ຈັ່ງຊີ້ແຫຼະເນາະ. ກໍຍັງອາກາດກໍມືດໆຄຶ້ມໆຢູ່ຕອນນີ້ເນາະ ເພາະວ່າມັນເປັນເວລາຢູ່ 6 ໂມງຫັ້ນແຫຼະທຸກຄົນ. ອັນນີ້ກໍຄືໜຶ່ງສາຍງານເນາະ ທີ່ວ່າລູກພີ່ຂ້ອຍເຄີຍເຮັດເຄີຍທຳຢູ່ ແລ້ວກໍຍ້າຍໄປໝ່ອງໃໝ່ເນາະ. ນີ້ ຢູ່ນີ້ກໍຊິເປັນອັນເນາະ ອັນຄິວລົດທີ່ວ່າລົດໄຟຟ້າທີ່ວ່າມັນແລ່ນສາຍອັນນັ້ນເນາະ ສາຍຊານເມືອງນະທຸກຄົນ ສາຍລົດໄຟຟ້າສາຍສີແດງນະທຸກຄົນ ມັນຊິວິ່ງຜ່ານນີ້ແຫຼະ. ຄືໝ່ອງຂ້ອຍຢູ່ນີ້ກໍຄືວ່າຢູ່ເຂດໆນອກໆ ອັນນັ້ນ ບໍ່ແມ່ນຢູ່ໃຈກາງກຸງເທບເນາະ ແຕ່ວ່າຢູ່ນອກໆນີ້ແຫຼະ ຄືວ່າແຖວໆຊານເມືອງຂອງກຸງເທບນະທຸກຄົນເອີຍ. ຖ້າເວລາຂ້ອຍເຂົ້າໄປເຮັດວຽກເຮັດງານ ຂ້ອຍກໍຊິນັ່ງລົດເຂົ້າໄປຂ້າງໃນພຸ້ນແຫຼະທຸກຄົນ. ເຂົ້າໄປໃນກຸງເທບພຸ້ນເນາະ ເພາະວ່າຂ້ອຍເຮັດວຽກເຮັດງານກໍຢູ່ລາຊະດາເນາະ ລາຊະດາອະພິເສກນະເນາະ ຫຼືວ່າແຖວໆເຫີບຂວາງນັ້ນແຫຼະ. ຂ້ອຍຢູ່ກໍເຮັດວຽກເຮັດງານບ່ອນໃສ່ງອກໃສ່ງານ ຂ້ອຍກໍຢູ່ຫັ້ນເນາະ. ລໍລົດຖ້າລົດກໍຈັ່ງຊີ້ແຫຼະທຸກຄົນເອີຍ ກໍຊິຖ່າຍຫຼອກຖ່າຍຮູບ ຖ່າຍຂອກຖ່າຍຄລິບໄປແຕ່ລະມື້ຈັ່ງຊີ້ແຫຼະພີ່ນ້ອງເອີຍ.